ຫ່ານກໍມີເນາະ. ໂຕໜຶ່ງ ສອງ ສາມ ສີ່ ຫ້າ ມີຫ່ານຢູ່ຫ້າໂຕ ໜອງປາອີກ ອຸດົມສົມບູນເລີຍເນາະ. ຢາກກິນປາກໍເອົາແຫຫວ່ານລົງຢູ່ນີ້ລະ. ເຈົ້າຂອງໄປໃສ? ເຈົ້າຂອງໄປໃສ? ມີແຕ່ເປັດແຕ່ຫ່ານເນາະ. ໂອ້ ມັນຈະກິນອາຫານແລ້ວນີ້. ໂອ້ ມັນດັນກິນປານະ. ໂຕເກັ່ງ ເກັ່ງ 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 ດັນກິນປາເລີຍເນາະ. ໜອງສະເພິ່ນກໍມີບົວແລ້ວ ປາເນາະ ປາຢູ່ໜອງບົວເຮີ້ຍ. ຍາມຝົນນີ້ໄປບໍ່ໄດ້ໄດ໋ ນ້ຳນີ້ທ່ານຜູ້ຊົມເອີຍ. ເຮືອນເພິ່ນນີ້ກໍລວດນະ. ຕາລ່າງຖຽງເພິ່ນນີ້ພຸ້ນແຫຼະ ລວດພື້ນເຮືອນພຸ້ນແຫຼະ. ໃຫ້ເພິ່ນໄປຕະຫຼາດບໍ່ ແມ່ເຈົ້າເຮືອນເພິ່ນນີ້ເນາະ. ກອງ ກອງ ຢູ່ບໍ່ເອີຍ? ຢູ່ບໍ່? ສອຍມ້ອຍ. ທັກທາຍສະບາຍດີ ພາບບັນຍາກາດຍາມຄ່ອຍຄ່ຳລົງແລງເນາະ. ມື້ນີ້ລະທາງພໍ່ບ້ານພາເລາະ ຊິໄດ້ພາທ່ານຜູ້ຊົມມາຮູ້ຈັກກັບໜອງບົວເນາະ ໜອງບົວ ໜອງບົວ. ທີ່ໄປທີ່ມາລະມັນເປັນແນວໃດ ໜອງບົວນີ້ລະ ບາງຄົນກໍຊິຮູ້ເນາະ ຄົນລຸ້ນເກົ່າ ຄົນລຸ້ນໃໝ່ນີ້ ເກີດໃໝ່ໃຫຍ່ລຸ້ນອາດຈະບໍ່ຮູ້. ແລ້ວກໍມາຮອດກໍຫາກຳລັງຮອດແລ້ວ ຍັງຊິໄປຫາເຈົ້າຂອງນາແຊງເພິ່ນເນາະ ໄປຫຼິ້ນໄປຫົວນຳເພິ່ນ. ເອົ້າ ເປັນຈັ່ງໃດກໍໄປເບິ່ງພ້ອມກັນເລີຍເນາະ. ໄດ້ມາຮອດມາເຖິງແລ້ວເດີ ທົ່ງນາຂອງພໍ່ແມ່ປະຊາຊົນຢູ່ໜອງບົວ ໜອງບົວ. ໄດ້ມາຮອດມາເຖິງແລ້ວ ເປັນທີ່ຮຽບຮ້ອຍແລ້ວ. ຈັກໜ້ອຍຈັ່ງຊິເຂົ້າໄປເຮືອນໄປຊານເພິ່ນເນາະ ໄປຫຼິ້ນໄປຫົວ ພໍຮູ້ຈັກກັບເພິ່ນຢູ່ເນາະ. ຢາກໄປຖາມວ່າທີ່ໄປທີ່ມາຂອງໜອງນີ້ມັນພຸ້ນເດີທ່ານຜູ້ຊົມເອີຍ. ໜອງບົວນີ້ພຸ້ນລະ ຫຼັກໄຜ່ກິເດພຸ້ນ ເຫັນບໍ່? ຫຼັກໄຜ່ກິເດຢູ່ໃກ້ໆພຸ້ນ ພຸ້ນລະ ຫຼັງຄາເຮືອນຄົນຫຼາຍໆພຸ້ນ ບໍລິເວນຂົງເຂດນີ້. ແຕ່ຄາວສະໄໝແຕ່ກີ້ລະເພິ່ນບໍ່ໄດ້ໃຫ້ຜູ້ໃດຊາວໄຮ່ຊາວນາໄດ້ເນາະ. ມັນເປັນໜອງສັກສິດກໍວ່າແມ່ນ. ອັນນີ້ນະ ມັນມີການພົວພັນດຽວກັບປະຫວັດເນາະ ປະຫວັດ ຫຼືວ່າຕຳນານຂອງພະຍາສີໂຄດຕະບອງ. ເພິ່ນວ່າໜອງນີ້ລະ ຕະກີ້ລະເພິ່ນເປັນໜອງຂອງພະຍາສີໂຄດ ເຖື່ອນຊ້າງເພິ່ນ ບ່ອນເພິ່ນເອົາຊ້າງ ເພາະວ່າພະຍາສີໂຄດນີ້ໃຜກໍຮູ້ເນາະ ເພິ່ນລ້ຽງຊ້າງ. ດຽວນີ້ກໍຍັງຫຼົງເຫຼືອໄວ້ ແຕ່ວ່າເຮົາຮ້ອງບ້ານດອນເຂື່ອນຊ້າງ ບ້ານດອນເຂື່ອນຊ້າງ ຕິດກັບໂຮງໝໍແຂວງເດີ. ອັນນັ້ນລະເຂື່ອນຊ້າງ ອັນນັ້ນລະຖືວ່າມັນເປັນດົງນາປ່າ ນັ້ນແຫຼະ ເພິ່ນເປັນເອົາໃຫ້ຊ້າງຢູ່ໃນແຖວນັ້ນເນາະ ທຳມາຫາກິນ ກິນອາຫານຂອງຊ້າງຫັ້ນລະ ແລ້ວກໍລົງມາກິນນ້ຳ ແມບນ້ຳໃນໜອງບົວນີ້. ແຕ່ກີ້ມັນກໍນ້ຳເລິກ ຂຽວລືມໆ ແຕ່ດຽວນີ້ແລ້ວກະ ເພິ່ນກະຊິແມ່ນທັງປີກທັງປາຍມັນນີ້ລະເນາະ ທັງຫາງທັງສຸດມັນ ທັງຫົວ ເຂົາຮ້ອງຫົວມັນ ອັນນີ້ຫົວໜອງບົວ ມັນກະຊິເປັນໄຮ່ນາຂອງພໍ່ແມ່ປະຊາຊົນ ດິນສ່ວນຕົວເພິ່ນລະ. ແຕ່ກີ້ລະມັນເປັນຂອງລວມ ຂອງລັດຂອງຫຼວງ ຍັງເຫຼືອແຕ່ຂັ້ນພຸ້ນລະພຸ້ນ ເຂດຮົ້ວໄປພຸ້ນລະເນາະ ເພິ່ນຍັງອະນຸລັກໄວ້ຢູ່ ເພິ່ນຍັງບໍ່ໄດ້ໃຫ້ເປັນດິນຜູ້ໃດ ຍັງເປັນດິນຫຼວງກໍແມ່ນເນາະ ດິນພັກດິນລັດດິນຫຼວງຫັ້ນລະ. ເອົາ ເຂົ້າໄປຖາມເຈົ້າຂອງສວນເພິ່ນເນາະ ເດ ຖຽງນາເພິ່ນນີ້ ເພິ່ນຢູ່ບໍ່? ໄດ້ມາຮອດມາເຖິງບ່ອນຢູ່ອາໄສເພິ່ນແລ້ວເນາະ ເຮືອນຊານບ້ານເພິ່ນ. ເອີຍ ກອງ ກອງ ສາວມ້ອຍ ທ່ານຜູ້ຊົມເອີຍ ໄປທາງໃດເດ້? ມີແຕ່ເປັດແຕ່ໄກ່ ເຈົ້າຂອງໄຮ່ຂອງນາເພິ່ນກໍຈັກໄປທາງໃດ ເຫັນແຕ່ແຮ່ແຕ່ມອງເລີຍເນາະ. ກອງ ຢູ່ບໍ່ເອີຍ? ກອງ ຢູ່ບໍ່? ອໍ ແລ້ວບາດນະ ເຫັນແຕ່ເປັດແຕ່ໄກ່ເລີຍ. ຄົນໄປທາງໃດ ຢູ່ກາງໜອງບົວພີ້ເນາະ. ທົ່ງນາ ທົ່ງນາ ທົ່ງນາຂອງໜອງບົວເນາະ ໜອງບົວ ຢູ່ເມືອງທ່າແຂກ ແຂວງຄຳມ່ວນ. ອັນນີ້ລະກໍເປັນໄຮ່ເປັນນາຂອງພໍ່ແມ່ປະຊາຊົນລະເນາະ. ແຕ່ພຸ້ນລະ ຂອບເຂດຂອງມັນນີ້ຊິຢູ່ລະຫວ່າງ ໂອ້ ຄັນຊິເວົ້າເປັນຫຼັກກໍຢູ່ລາວໆ 5 ຫຼັກມົນທົນເນາະ. ຄວາມກວ້າງຂອງມັນລະປະມານ 5 ຫຼັກມົນທົນ. ດຽວນີ້ມັນກະຕົກມາສະໄໝໃໝ່ລະ ຍຸກໃໝ່ເນາະ ເພິ່ນກະບໍ່ຖື ແລ້ວກະໝາຍດິນໝາຍດອນຫຍັບລົງມາ ແລ້ວກະຍັງເຫຼືອສ່ຳນີ້ເປັນທົ່ງໄຮ່ທົ່ງນາ. ບ່ອນເພິ່ນຍັງອະນຸລັກກະຢູ່ພຸ້ນ ບ່ອນເພິ່ນອະນຸລັກໄວ້ຢູ່ພຸ້ນ ເພິ່ນກະຍັງບໍ່ໃຫ້ໄປນະ. ອັນນີ້ມັນເປັນທົ່ງນາ ທົ່ງນາເດີ. ປະຫວັດສາດນະ ກໍຄືພໍ່ບ້ານພະເລາະເວົ້າລະ ມັນຕິດພັນກັບພະຍາສີໂຄດ ແຕ່ດຶກດຳບັນມາລະ ແຕ່ພະຍາສີໂຄດຍັງມີຊີວິດຢູ່. ທາງພໍ່ບ້ານພະເລາະນີ້ກໍບັນລະຍາຍນີ້ກໍພໍໄດ້ຮູ້ໄດ້ຍິນເນາະ ແຕ່ສືບລຸ້ນຕໍ່ລຸ້ນມາເນາະ ແຕ່ພໍ່ແມ່ເພິ່ນເລົ່າປັນຟັງ. ບັດນີ້ພໍ່ແມ່ກໍຄືຊິແມ່ນຮູ້ຈັກຂອງພໍ່ແມ່ຂອງເພິ່ນອີກ. ສະໄໝຕະກີ້ນະ ແມ່ນພະຍາສີໂຄດນີ້ເພິ່ນລ້ຽງຊ້າງເດ້. ອັນນີ້ກໍເວົ້າພໍປານນີ້ເນາະ ອັນວ່າໃຫ້ສຸດມັນກໍຊິຍາວເນາະ ຄັນວ່າໃຫ້ສຸດກໍສຸດຢູ່. ມີປະຫວັດສາດຕຳນານຈົນຮອດວ່າມີລິດເດດເກັ່ງກ້າລືຊາພຸ້ນລະເນາະ. ອັນນີ້ມັນເປັນບ່ອນຊ້າງເພິ່ນກິນນ້ຳ ແມບນ້ຳ ແລ້ວກໍເຂື່ອນຊ້າງ ເຂື່ອນຊ້າງກໍຢູ່ບ້ານດອງຢາງຊ້າງປັດຈຸບັນນີ້ລະ ຊິຕິດກັບຢູ່ທິດເໜືອຂອງໂຮງໝໍແຂວງ ແມ່ນເໝິດ ບ້ານດອນກັນຊ້າງເດີ. ອັນນີ້ລຳໄດ້ມາຖ່າຍທຳໃຫ້ທ່ານຜູ້ຊົມຮູ້ ຄັນວ່າພວກຄົນລາວເຮົາເນາະ ລຸ້ນເກົ່າລຸ້ນແກ່ທີ່ຢູ່ຕ່າງປະເທດ ແລ້ວກະຖ້າເຫັນຖ້າຮູ້ນີ້ແລ້ວກະຊິພໍຄຶດຊາດຢູ່ເນາະ ກະອາດຈະຮູ້ປະຫວັດສາດຕຳນານຂອງໜອງບົວ. ມັນເປັນໜອງຂອງພະຍາສີໂຄດ ຕະບູນສີໂຄດຕະບອງເຮົາຫັ້ນລະເນາະ. ປັດຈຸບັນນີ້ມັນກໍກາຍເປັນໄຮ່ເປັນ ຂຽວສົດງົດງາມເນາະ ທ່ານຜູ້ຊົມເນາະ. ນາເພິ່ນກໍເຮັດນາໃຫ້ໃຫຍ່ພຸ້ນ ພຸ້ນລະ ຕັ້ງແຕ່ຖຽງນາເພິ່ນພຸ້ນລະ ແຕ່ເຮືອນເພິ່ນອອກມາຈົນຮອດພີ້ ເພິ່ນເຮັດໄຮ່ໜຶ່ງ ດິນຮາບດິນພຽງເນາະ. ກໍແມ່ນແຫຼະຄັບ ແຕ່ກີ້ນະມັນເປັນໜອງ ທ່ານຜູ້ຊົມເອີຍ ເປັນໜອງ ເປັນໜອງ ໜອງບົວ ຂອງພະຍາສີໂຄດຕະບອງຫັ້ນລະ ມັນຕິດພັນກັນມາ ຕຳນານມັນເນາະ ປະຫວັດສາດ. ອັນນີ້ກໍມັນກໍເປັນທາງຫົວເນາະ ຫົວໜອງບົວ ມັນກໍຊິບໍ່ເລິກປານໃດ ຢູ່ກະໂຕໜອງກະໂຕບຶງແທ້ວ່າ ດຽວ ແຕ່ສະໄໝແຕ່ພໍ່ບ້ານມາຢູ່ເມືອງຕາແຂກໃໝ່ໆ ຜູ້ຄົນຫາປູຫາປາແລ້ວ ບໍ່ອຶດປາ ມັນຈະຂຶ້ນມາຈາກນ້ຳຂອງ ໃສ່ຂາເນາະ ມາຢາມວ່າ ໂອ້ ຄາວຕະກີ້ ດຽວນີ້ປ່ຽນແປງໄປຫຼາຍແລ້ວ ເປັນໄຮ່ເປັນນາໝົດລະ ທ່ານຜູ້ຊົມເອີຍ. ມາ ວ່າຊິມາຢືມມາຢາມເພິ່ນ ກໍລືມເພິ່ນຢູ່ດອກ ຫຼາຍເທື່ອຈັ່ງຊິໂທຫາເພິ່ນ ເພິ່ນໂອເຄແລ້ວ ມາລົງໜອງເພິ່ນ ພໍໄດ້ປາ ມາສູ່ເພິ່ນລົງໜອງ. ອັນນີ້ແຫຼະ ທົ່ງນາແຊງ ສີຂຽວ ທີ່ມັນຂຶ້ນກັບຢູ່ບ້ານປາກດົງເດີ ມັນຫຼາຍບ້ານຂຶ້ນກັບເນາະ ຂຶ້ນກັບບ້ານປາກດົງແດ່ ຂຶ້ນກັບບ້ານດອນກັນຊ້າງແດ່ ມັນຫຼາຍບ້ານອ້ອມຄອບຢູ່ ຂຶ້ນກັບໜອງບົວຄຳ ໜອງບົວຄຳກໍຢູ່ທາງພີ້ ທາງດ້ານພີ້ ດິນດຳນ້ຳຊຸ່ມ ເພິ່ນວ່າ ມັນລອບໆຢູ່ເວີຍ. ເອົາ ການເກັບພາບບັນຍາກາດເນາະ ທັງເບັດທັງມ່ວນ ຕອນຍາມຄ່ອຍຄ່ຳລົງແລງ ກໍຊິພໍປະມານນັ້ນລະທ່ານຜູ້ຊົມເອີຍ. ບໍ່ໄດ້ພົບເຈົ້າຂອງເພິ່ນເນາະ ແລ້ວກະຈາກນີ້ໄປ ກະຂໍອະນຸຍາດນຳບັນດາພີ່ໆນ້ອງໆ ພໍ່ແມ່ເນາະ FC ພາຍໃນຫຼືຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າຈະພາທ່ານຜູ້ຊົມໄປຮູ້ໄປເຫັນ ໄປເບິ່ງໄປຊົມອີກຫຼາຍໆບ່ອນ. ຄຳວ່າສະບາຍດີ ສະຫວັດດີ ບາຍບາຍ.